ສະບາຍດີ ສະຫວັດດີຄັບ ພີ່ນ້ອງຢູ່ທັງຝັ່ງໄທ ແລ້ວກະຝັ່ງລາວເນາະ ທີ່ວ່າຕິດຕາມບ່າວໄຊ. ມື້ນີ້ບ່າວໄຊຊິມາເວົ້າເລື່ອງທີ່ວ່າທັງສີ່ຄົນເນາະ ພີ່ນ້ອງເນາະ ທີ່ວ່າເພິ່ນໄລຟ໌ສົດ ແລ້ວກະເພິ່ນເວົ້າເລື່ອງທີ່ວ່າຢູ່ໃນຖ້ຳ ແລ້ວກະເວົ້າເລື່ອງຄວາມຝັນ ແຕ່ວ່າເພິ່ນບໍ່ເຄີຍບອກຜູ້ໃດວ່າຊັ້ນຊະ ຕອນທີ່ວ່າເພິ່ນຝັນ ຕອນທີ່ເພິ່ນຊິໄດ້ອອກມາ ທັງສີ່ຄົນ ບໍ່ລວມທັງທ້າວມືດເນາະ ເພາະວ່າຕອນນີ້ຖືວ່າທ້າວມືດເພິ່ນກະໄດ້ສິກແລ້ວພີ່ນ້ອງ. ທັງສີ່ຄົນເພິ່ນຝັນບ່າວໄຊຟັງເນາະ ຂົນຄີງລຸກເລີຍຕອນທີ່ເພິ່ນເວົ້າເນາະ. ຟັງແລ້ວກໍຖືວ່າມັນກໍເຂົ້າກັນກັບເລື່ອງທີ່ວ່າທ້າວມືດເວົ້າ ເພາະວ່າທ້າວອິງເນາະພີ່ນ້ອງເນາະ ທ້າວອິງ ທ້າວອີ ແລ້ວກໍອ້າຍຄຳ ແລ້ວກໍແລນເນາະພີ່ນ້ອງເນາະ ຊື່ແລນວ່າຊັ້ນຊະ ທີ່ວ່າຕິດຢູ່ໃນຖ້ຳທັງຫ້າຄົນນະ ລວມທັງພູຜາມືດນຳ ພູຜາມືດນຳຜູ້ໜຶ່ງ ເປັນຫ້າຄົນ. ເພິ່ນເວົ້າຄວາມຝັນວ່າ ເຂົາຂໍທັງສອງຄົນ ເຂົາຂໍສອງຄົນຫັ້ນຢູ່ເນາະພີ່ນ້ອງເນາະ ຖ້າວ່າບໍ່ອອກໄປພາຍໃນ 3 ມື້ນີ້ແມ່ນເຂົາຊິປິດປາກຖ້ຳ ແລ້ວກໍຖ້ຳຊິຖະຫຼົ່ມ. ຕອນທີ່ວ່າທ້າວອິງເນາະພີ່ນ້ອງເນາະ ບໍ່ອິງກໍອີນີ້ແຫຼະພີ່ນ້ອງ ສອງຄົນນີ້ເນາະ ທ້າວອິງເພິ່ນເວົ້າວ່າຊັ້ນຊະ ຄວາມຝັນຂອງເພິ່ນ ເພາະວ່າຕອນທີ່ວ່າຢູ່ໃນຖ້ຳຫັ້ນ ເພິ່ນກໍບໍ່ກ້າເວົ້າ ບໍ່ກ້າເວົ້າສູ່ທຸກຄົນຟັງວ່າເຂົາຂໍອີ່ຫຍັງຫັ້ນນະ ກໍບໍ່ຄິດວ່າມັນຊິມີອີກສອງຄົນທີ່ວ່າຕິດຢູ່ໃນຖ້ຳ ເພາະວ່າຕອນທີ່ວ່າເພິ່ນເຂົ້າໄປໃນຖ້ຳຫັ້ນແມ່ນມີເພິ່ນຫ້າຄົນ ແຕ່ວ່າບໍ່ຮູ້ວ່າທັງສອງຄົນຄືທ້າວເບ ແລະ ທ້າວລັດ ເຂົ້າໄປກ່ອນ ຫຼືວ່າເຂົ້າໄປນຳຫຼັງກໍບໍ່ຮູ້ ເພາະວ່າເພິ່ນຮູ້ຕັ້ງແຕ່ສີ່ຄົນທີ່ເພິ່ນເຂົ້າໄປ ລວມທັງອີກຜູ້ໜຶ່ງກໍຄືທ້າວມືດເນາະພີ່ນ້ອງເນາະ. ບ່າວໄຊຊິມາເວົ້ານີ້ຄືຮູບພາບ ບ່າວໄຊເອົາປະກອບຕອນທີ່ວ່າເພິ່ນເລົ່າຄວາມຝັນ ບ່າວໄຊຟັງມາເບິດແລ້ວ ບ່າວໄຊຊິມາເວົ້າໃຫ້ທຸກຄົນທີ່ວ່າຕິດຕາມເນາະ ໃຫ້ເຂົ້າໃຈເນາະ ຄ່ອຍຕັ້ງໃຈຟັງໄປນຳກັນ. ບ່າວໄຊຊິຄ່ອຍເວົ້າ ບ່າວໄຊຊິຄ່ອຍເລົ່າສູ່ຟັງ. ທ້າວອິງຝັນເນາະພີ່ນ້ອງເນາະ ໜຶ່ງໃນສີ່ຄົນມັນຝັນວ່າຊັ້ນຊະ ບໍ່ແມ່ນທ້າວມືດເດ້ນີ້ພີ່ນ້ອງ ເວົ້າໜຶ່ງໃນສີ່ຄົນທີ່ວ່າເພິ່ນໄລຟ໌ສົດຢູ່ຕອນນີ້ ບໍ່ແມ່ນອ້າຍຄຳ ແລ້ວກໍບໍ່ແມ່ນແລນເນາະ ຝັນເນາະ ຜູ້ທາງຫຼັງອິງເນາະພີ່ນ້ອງເນາະ ເພິ່ນຝັນວ່າມີຜູ້ຍິງສອງຄົນ ມີຜູ້ຍິງສອງຄົນມາຫາເພິ່ນ ມາຂໍເພິ່ນວ່າຢາກເອົາເພິ່ນນັ້ນເຮັດຜົວວ່າຊັ້ນຊະ. ຜູ້ຍິງຫັ້ນງາມ ງາມເດ້ພີ່ນ້ອງເອີຍ ແຕ່ວ່າເພິ່ນວ່າ ກ່ອນຊິເອົາຂ້ອຍເຮັດຜົວ ກໍໃຫ້ຂ້ອຍອອກຈາກນີ້ກ່ອນ ເພິ່ນວ່າ ເພາະວ່າຢູ່ໃນນີ້ມັນໜາວ ມັນໜາວ ຂ້ອຍຢູ່ບໍ່ໄດ້. ຫຼັງຈາກຝັນຈັ່ງຊັ້ນແລ້ວ ບັດນີ້ເພິ່ນກໍຝັນຕໍ່ໄປອີກວ່າ ເຂົາມາຂໍເນາະພີ່ນ້ອງເນາະ ເຂົາມາຂໍເອົາສອງຄົນວ່າຊັ້ນຊະ ແລ້ວກໍເຂົາຊິປ່ອຍໄປ ເຂົາຊິປ່ອຍໄປ ເຂົາຂໍສອງຄົນນັ້ນຢູ່ນຳ. ບັດນີ້ທ້າວອິງກໍຄິດວ່າ ໂອ້ ຊິແມ່ນຜູ້ໃດນໍ ເພາະວ່າຕອນນັ້ນຄິດວ່າມີຕັ້ງແຕ່ຫ້າຄົນຕິດຖ້ຳ ບໍ່ຮູ້ວ່າມີອີກສອງຄົນທີ່ວ່າຕິດຢູ່ນຳກັນ. ເພິ່ນວ່າຄິດວ່າແມ່ນຜູ້ໃດນໍ ຊິເປັນສອງຄົນທີ່ວ່າຖືກເລືອກວ່າຊັ້ນຊະ. ເພິ່ນກໍໄດ້ບໍ່ປາກບໍ່ເລົ່າຄວາມຝັນສູ່ຟັງ ເພາະວ່າເພິ່ນຢ້ານທຸກຄົນນັ້ນແຕກຕື່ນ ຢ້ານທຸກຄົນນັ້ນຢ້ານ ພີ່ນ້ອງ. ບັດນີ້ຫຼັງຈາກນັ້ນແລ້ວ ອອກມາຈາກຖ້ຳແລ້ວ ເພິ່ນກະມາເລົ່າສູ່ຟັງວ່າ ເຂົາຂໍສອງຄົນ ເຂົາຂໍສອງຄົນນັ້ນຢູ່ ແຕ່ວ່າເພິ່ນອອກມາໄດ້ທັງຫ້າຄົນ ເບິດທັງຫ້າຄົນ ເພິ່ນກະມາຄິດວ່າ ໂອ້ ມັນມີອີກຢູ່ສອງຄົນທີ່ວ່າຕິດຢູ່ໃນຖ້ຳ ແຕ່ວ່າເຂົາຂໍໃຫ້ຢູ່ນຳວ່າຊັ້ນຊະ ເຂົາເອົາໄວ້ວ່າຊັ້ນຊະ ເຂົາເອົາໄວ້ສອງຄົນ. ຕອນທີ່ວ່າພວກເພິ່ນຢູ່ໃນຖ້ຳ ເພິ່ນວ່າເພິ່ນເຂົ້າໄປແຕ່ວັນທີ 17 ພຸ້ນເດ້ພີ່ນ້ອງ. ເພິ່ນເຂົ້າໄປຫັ້ນສີ່ຄົນ ກໍຄືມີອ້າຍຄຳ ມີແລນ ມີອິງ ມີອີ ທັງສີ່ຄົນເຂົ້າໄປ. ແຕ່ວ່າທ້າວມືດນີ້ເຂົ້າໄປກ່ອນວ່າຊັ້ນຊະ ທ້າວມືດເຂົ້າໄປກ່ອນ ແລ້ວກໍໄປເຈີກັນຢູ່ໃນຖ້ຳ. ເຂົ້າໄປປະມານມໍ່ຊິ 3 ວັນ ບັດນີ້ຝົນຈຶ່ງຕົກ ກໍພໍດີຕົງກັບວັນທີ 20 ເນາະພີ່ນ້ອງເນາະ. ຝົນຈຶ່ງຕົກ ແລ້ວກໍນ້ຳປິດຖ້ຳ ນ້ຳປິດປາກຖ້ຳກໍອອກບໍ່ໄດ້ ພາກັນຢູ່ໃນຫັ້ນພີ່ນ້ອງ ພາກັນຢູ່ໃນຫັ້ນ ແລ້ວກໍຫາວິທີ ຊອກຫາວິທີ ແລະ ໃນຫຼາຍໆສິ່ງ ຫຼາຍໆຢ່າງ ໃນຫຼາຍໆທາງທີ່ວ່າຊິຫາວິທີຊິອອກໄປຈາກຖ້ຳນັ້ນ. ບັດນີ້ອິງກັບມືດນັ້ນພາກັນໄຕ່ຫົວໂຄມໄປວ່າຊັ້ນຊະ ເພາະວ່າໃຫ້ທັງສາມຄົນນີ້ຖ້າ ເພິ່ນວ່າເພິ່ນເຂົ້າໄປເປັນຮູແຄບໆນ້ອຍໆ ໄປກັບມືດສອງຄົນ ໄປຊອກຫາທາງອອກ ແລ້ວກະໄປແລ້ວປຶບ ເພິ່ນວ່າໄປເຫັນວັງນ້ຳ ວັງນ້ຳ ແຕ່ມັນຫ່າງຈາກບ່ອນປ່ອງທີ່ພວກເພິ່ນໄປນະ ເພາະເທິງໆໄປມັນຊິບໍ່ເປັນຮູໃຫຍ່ເທົ່າກັບທາງທີ່ວ່າອອກມາ ເພາະວ່າທາງທີ່ວ່າເຂົ້າໄປເນາະພີ່ນ້ອງເນາະ ຖ້ຳມັນກໍຄືມີທາງອອກທາງດຽວ ເຂົ້າທາງດຽວ ແຕ່ວ່າຫຼັງຈາກທີ່ເພິ່ນຕິດຢູ່ໃນຖ້ຳແລ້ວ ກໍແນ່ນອນວ່າຕ້ອງຊອກຫາວິທີອອກ ກໍຄິດວ່າຊິບໍ່ມີຄົນມາຊ່ອຍ. ເພິ່ນກໍຍ່າງໄປເນາະ ກາງຄືນ ເພາະຕອນນັ້ນຍັງມີໂຄມຢູ່ ໄປກັບທ້າວມືດ ມືດກໍພາກັນປີນຂຶ້ນຕາມພູຜາ ເພາະວ່າຕອນນັ້ນເພິ່ນຍັງແຂງແຮງຢູ່. ພາກັນປີນຂຶ້ນໄປເທິງ ເພິ່ນສອນສູ່ຟັງ ປີນຂຶ້ນໄປກໍໄປທາງອອກບໍ່ໄດ້ ມັນຕັນ. ບາດນີ້ຮູນ້ອຍໆ ພາກັນໝຸ່ນເຂົ້າໄປ ກໍໄປເຫັນວັງ ວັງນ້ຳສີຂຽວໆ ເພິ່ນວ່າ ນ້ຳມັນຫຍັງຄືສີຂຽວແທ້ ເພາະວ່ານ້ຳ ເວລານ້ຳມັນໄຫຼຢູ່ໃນຖ້ຳ ມັນກໍຊິຂຸ່ນແມ່ນບໍ່ ແບບແດງໆ ແບບນ້ຳຫ້ວຍນ້ຳຫຍັງເຮົາ. ແຕ່ວ່າບ່ອນນ້ຳບ່ອນນັ້ນນະ ບ່ອນທີ່ເພິ່ນພາກັນມຸດເຂົ້າໄປ ວ່າຊະ ວ່າຄິດວ່າຊິແມ່ນທາງອອກ ແຕ່ບໍ່ແມ່ນ ມັນເປັນຮູນ້ອຍໆ ຮູສ່ຳຫຼົມໂຕຄານໆໄປນີ້ ວ່າຊັ້ນຊະ. ໄປແລ້ວໄປເຫັນນ້ຳສີຂຽວ ຂຽວມໍລະກົດ ຂຽວແປກ ແບບບໍ່ແມ່ນແບບນ້ຳທຳມະດາ ເພິ່ນວ່າ ແບບນ້ຳທີ່ວ່າຂຽວອີ່ຫຼີນະ ຂຽວງາມ. ແຕ່ວ່າມັນກະເຕັມໄປດ້ວຍນ້ຳ ກໍບໍ່ກ້າມຸດ ກໍກັບຄືນມາ ມານັ່ງກອດກັນໄຫ້. ບາດນີ້ເພາະມັນເບິດທາງໄປແລ້ວເດ້ ກໍພາກັນລົງໄປສານ້ຳ ລົງໄປສານ້ຳອອກມາ ແຕ່ວ່ານ້ຳມັນກໍຍັງໄຫຼຢູ່ຫັ້ນນະ. ກໍພາກັນລໍຄອຍ ຄິດວ່າມັນຊິບໍ່ມີປາຕິຫານດອກ ກໍຄິດວ່າມີແຕ່ວ່າລໍຖ້າ ນອນລໍຖ້າວ່າຊັ້ນຊະ. ກໍຄືຖ້າວ່າບໍ່ມີຄົນມາຊ່ອຍກໍແມ່ນບໍ່ລອດທັງຫ້າຄົນ. ຖ້າມື້ນີ້ກໍນອນ ຕອນນັ້ນເພາະວ່າໄປຫາຄຳເນາະພີ່ນ້ອງເນາະ ເພິ່ນໄປຮ່ອນຄຳ ຮ່ອນຄຳແມ່ນຖ້າມື້ໄດ້ຄຳຫຼາຍກວ່າໝູ່ວ່າຊະ ໄປຜູ້ດຽວ ເພາະວ່າຖ້າມື້ນີ້ໄປກ່ອນ ຕາມທີ່ທັງສີ່ຄົນເພິ່ນເລົ່າ ໄປພໍ້ກັນຢູ່ໃນຖ້ຳ ເພິ່ນວ່າ. ບາດນີ້ທັງສີ່ຄົນຫັ້ນໄລ່ແຮ່ຄຳ ກໍພາກັນມານົບມາອ້ອນວອນສິ່ງສັກສິດ ເພາະວ່າຕິດຢູ່ໃນຫັ້ນຫຼາຍມື້ຫຼາຍວັນແລ້ວເດ້ ເພາະວ່າແຕ່ທຳອິດແບັດໂທລະສັບກໍຍັງຢູ່ ບັດນີ້ຕໍ່ມາແບັດໂທລະສັບກໍເບິດ ໄຟໂຄມກໍຊິເບິດ. ບັດນີ້ພາກັນຊອກຫາທາງອອກຈັ່ງໃດກໍບໍ່ໄດ້ ທັງສອງຄົນຫັ້ນໄປຊອກຫາທາງອອກ ທ້າວມືດກັບອິງວ່າຊັ້ນຊະ ໄປຊອກຫາທາງອອກ ຄັນວ່າເຫັນທາງອອກໄດ້ກໍຊິມາຫາຄົນມາຊ່ອຍທັງສາມຄົນ ໃຫ້ທັງສາມຄົນລໍຖ້າຢູ່ນີ້. ຫຼັງຈາກໄປຫາແລ້ວກໍທາງອອກກໍເລີຍຕັນ. ບັດນີ້ເພິ່ນນອນກໍຝັນ ບັດນີ້ຝັນວ່າເຂົາກໍມາບອກວ່າມີທາງອອກຢູ່ທາງດຽວ ກໍຄືທາງເຂົ້າມານັ້ນເອງ. ກໍຖືວ່າເບິດຄວາມຫວັງ ມີແຕ່ລໍຄອຍ ຄັນມີຄົນມາຊ່ອຍກໍລອດ ຄັນບໍ່ມີຄົນມາຊ່ອຍກໍແມ່ນພາກັນນອນເບິດແຮງຢູ່ນີ້ແຫຼະ ວ່າແມ່ນຜູ້ໃດຊິໄປກ່ອນກັນວ່າຊັ້ນຊະ. ເວລາໜາວໆ ແລ້ວກໍມາກອດກັນພີ່ນ້ອງ ຕາມເພິ່ນເລົ່ານີ້ ມາກອດກັນ. ບັດນີ້ມັນຄິດຫຍັງບໍ່ອອກ ຊອກຫຍັງບໍ່ຖືກແລ້ວ ເພິ່ນກໍເລີຍພາກັນມານົບມາອ້ອນວອນ ຂໍພອນນຳສິ່ງສັກສິດທີ່ວ່າປົກປັກຮັກສາຢູ່ໃນຖ້ຳຫັ້ນວ່າຊັ້ນຊະ ຢູ່ໃນຖ້ຳນະ. ບັດນີ້ເພິ່ນວ່າຊິບໍ່ເອົາແຮ່ທອງຄຳນີ້ ຊິບໍ່ເອົາແຮ່ທອງຄຳນີ້ ແລ້ວກໍພາກັນເອົາໄປຝັງໄວ້ ເອົາໄປຝັງໄວ້ ກໍໄປຝັງໄວ້ຢູ່ບ່ອນໃກ້ໆບ່ອນເພິ່ນນອນຫັ້ນແຫຼະ. ແຕ່ວ່າກໍຍັງບໍ່ທັນມີຄົນມາຊ່ອຍ. ບັດນີ້ກໍເລີຍບອກວ່າມັນຍັງຢູ່ນຳທ້າວມືດບໍ່ ເພາະວ່າທ້າວມືດຍັງບໍ່ທັນເອົາໄປຝັງຕອນນັ້ນ ເພາະວ່າທ້າວມືດໄດ້ຫຼາຍກວ່າໝູ່ວ່າຊັ້ນຊະ. ເພິ່ນເວົ້າພູຜາມືດນະ ໄດ້ຫຼາຍກວ່າໝູ່. ບັດນີ້ເມື່ອຍຫຼາຍເສຍແລ້ວກໍໃຫ້ທ້າວມືດເອົາໄປຝັງ ບໍ່ເອົາຫຍັງຈັກຢ່າງວ່າຊັ້ນຊະ. ແຕ່ວ່າທ້າວມືດອອກມານີ້ກໍບໍ່ເອົາຫຍັງຈັກຢ່າງເດ້ພີ່ນ້ອງ ອອກມາແຕ່ໂຕ ທ້າວມືດນີ້ຊື່ອີ່ຫຼີວ່າຊັ້ນຊະ ກໍເອົາໄປຝັງຄືກັນ. ເພາະວ່າຕອນນີ້ບໍ່ຢາກໄດ້ອີ່ຫຍັງ ກໍຄືຢາກໄດ້ຕັ້ງແຕ່ຊີວິດເຈົ້າຂອງວ່າຊັ້ນຊະ. ພາກັນມານອນຢູ່ພີ່ນ້ອງເອີຍ ນອນແລ້ວກໍກອດກັນ. ອັນນັ້ນ ອ້າຍຄຳກໍໄຫ້ ໄຫ້ບັດນີ້ ເພາະວ່າຄິດຮອດໜ້າລູກໜ້າເມຍ ຄິດຮອດໜ້າອ້າຍນ້ອງວ່າຊັ້ນຊະ ຄິດວ່າຊິບໍ່ລອດ. ບັດນີ້ຢູ່ຕໍ່ມາ ບັດນີ້ພີ່ນ້ອງ ຢູ່ຕໍ່ມາກໍໄດ້ຍິນສຽງເຄາະບັດນີ້ ຕອນທີ່ວ່າກູ້ໄພຊິມາຫາເພິ່ນໄດ໋ນີ້ ຕາມທີ່ວ່າເພິ່ນເວົ້າ ບ່າວໄຊເພິ່ນເລົ່າມາເນາະ ບ່າວໄຊຟັງເພິ່ນເວົ້າມາ ຕອນທີ່ວ່າບໍ່ທັນມາຮອດກູ້ໄພວ່າຊັ້ນຊະ. ເພິ່ນກໍພະຍາຍາມຊິສານ້ຳ ບ່າວໄຊຄືວ່າສານ້ຳແລ້ວຊິເອົາໄປຖິ້ມຢູ່ໃສ ສານ້ຳອອກຫັ້ນນະ ເພາະວ່າມັນເປັນທາງນ້ຳໄຫຼຫັ້ນນະ. ແລ້ວກໍຖ້າວ່າຊິສານ້ຳກໍຊິສານ້ຳຂຶ້ນບ່ອນເຈົ້າຂອງນັ່ງຫັ້ນບໍ ຄິດວ່າເພິ່ນວ່າມັນພາກັນສານ້ຳເນາະພີ່ນ້ອງເນາະ. ຫຼັງຈາກທີ່ວ່າເອົາຄຳ ເອົາແຮ່ຄຳວ່າຊັ້ນຊະ ທີ່ວ່າເພິ່ນໄດ້ຫັ້ນ ກໍເອົາໄປຝັງໄວ້ແລ້ວ. ບັດນີ້ກໍຍັງບໍ່ທັນມີຄົນມາຊ່ອຍ. ບັດນີ້ຄວາມຫິວມັນມາກັດກິນເຈົ້າຂອງ ເກີດຄວາມຫິວ ເກີດຄວາມເມື່ອຍ. ບັດນີ້ອັນນັ້ນຜູ້ນັ້ນກໍເລີຍບອກວ່າ ກິນບ້າງວ່າຊັ້ນຊະ ກິນບ້າງຮ່ອນຄຳຫັ້ນຕິ ກິນບ່ອນມັນອ່ອນໆຫັ້ນ. ທັງສີ່ຄົນກໍເລີຍຈັບກັນ ພາກັນເອົາມາແຫນກິນວ່າຊັ້ນຊະ ແຫນກິນກໍ ແຕ່ວ່າມັນກໍບໍ່ມີວິຕາມິນອີ່ຫຍັງດອກເພິ່ນວ່າ ພາກັນແຫນກິນ ແຫນກິນແລ້ວກໍກິນໜ້ອຍໜຶ່ງ ໄດ້ກິນຢູ່ກິນໜ້ອຍໜຶ່ງ ແຕ່ວ່າໄປຫາເຈ້ຍນີ້ບໍ່ມີແລ້ວເນາະ. ທັງຫ້າຄົນໄປຫາຄຳວ່າຊັ້ນຊະ ເພິ່ນເວົ້າມາແມ່ນໄປຫາຄຳ. ບັດນີ້ຫຼັງຈາກນັ້ນແລ້ວ ເພິ່ນເອົາແຮ່ຄຳໄປຝັງໄວ້ ໄປຝັງໄວ້. ບັດນີ້ພໍດີລໍຄອຍປາຕິຫານຫຼາຍມື້ຫຼາຍວັນຜ່ານໄປ ຈົນວ່າທີມກູ້ໄພພີ່ນ້ອງ ທີມກູ້ໄພເພິ່ນເຄາະຫີນ. ບັດນີ້ເພິ່ນເຄາະຫີນຕອບ ພວກເພິ່ນກໍຄິດວ່າຕັ້ງແຕ່ເພິ່ນເຄາະຫີນ ໄດ້ຍິນສຽງເຄາະຫີນ ຄິດວ່າຕັ້ງແຕ່ໜູວ່າຊັ້ນຊະ ໜູເຄາະບໍ ຫຼືວ່າອີ່ຫຍັງຫັ້ນນະ. ເພິ່ນເຄາະຫີນ ທີມກູ້ໄພເຂົາເຄາະຫີນມາປະມານ 5 ນາທີ ເພິ່ນກໍເຄາະຫີນຕອບ ຕໍ່ກັນປະມານ 5 ນາທີ ຮູ້ສຶກວ່າເປັນຈັງຫວະ ເປັນຈັງຫວະຕອບແລ້ວຕາມທີ່ວ່າແລນເພິ່ນເລົ່າເນາະ ພີ່ນ້ອງເນາະ. ກະຖືວ່າມີສຽງຕອບຮັບ ກະສະແດງວ່າມີຄົນຊິມາຊ່ອຍເຮົາ ກະເລີ່ມມີຄວາມຫວັງແດ່ແລ້ວໜ້ອຍໜຶ່ງວ່າຊັ້ນຊະ. ແຕ່ວ່າຄົນຫັ້ນມັນເບິດເຫື່ອເບິດແຮງແລ້ວ ມັນໄປໃສບໍ່ໄດ້ແລ້ວວ່າຊັ້ນຊະ. ບໍ່ໄດ້ກິນເຂົ້າມານີ້ 10 ປາຍວັນ ເພາະວ່າເພິ່ນຕິດຖ້ຳຕັ້ງແຕ່ວັນທີ 17 ພຸ້ນເດ້ພີ່ນ້ອງ. ຕັ້ງແຕ່ວັນທີ 17 ເພິ່ນເຂົ້າໄປ ເພິ່ນວ່າຊັ້ນຊະ ເພິ່ນເຂົ້າໄປແມ່ນສີ່ຄົນ. ແຕ່ວ່າມີອີກຜູ້ໜຶ່ງທີ່ວ່າອອກມາ ເພິ່ນໜ້າຊິເຂົ້າໄປ ທັງເບິດແມ່ນແປດຄົນ ແຕ່ຜູ້ໜຶ່ງທີ່ວ່າເຂົາເຂົ້າໄປນຳຫຼັງແລ້ວ ຝົນຕົກເຂົາອອກມາລອດວ່າຊະ ເຂົາກໍເລີຍມາບອກຫັ້ນນະ ມາບອກວ່າມີຄົນຕິດຢູ່ໃນຖ້ຳຫັ້ນເຈັດຄົນວ່າຊັ້ນຊະ. ບັດນີ້ຫຼັງຈາກໄດ້ຍິນສຽງເຄາະຕອບກັບເນາະ ພີ່ນ້ອງເນາະ ມາຕໍ່ເດີ ສຽງເຄາະຕອບກັບ ເພິ່ນກໍເຄາະເປັນຈັງຫວະໄປຈັງຫວະມາ ເຫິງໄປພີ່ນ້ອງເອີຍ ເພິ່ນບໍ່ຮູ້ວ່າມັນເປັນກາງເວັນກາງຄືນເດ້. ມີນ້ຳຂຸ່ນ ນ້ຳຂຸ່ນຂຶ້ນມາ ໂອ້ ເພິ່ນວ່າກໍດີໃຈແຮງໄດ໋ ຄືວ່າຕ້ອງມີຄົນມາມຸດມາຊ່ອຍເຮົາແທ້ໆ. ບັດນີ້ໄດ້ຍິນສຽງ ເພິ່ນວ່າໄດ້ຍິນສຽງອັນນັ້ນ ຖັງອົກຊີຂອງເຂົາອາຖ້ຳມາ ສຽງດັງຄຶກຄາກ ຄຶກຄາກ ຄຶກຄາກ ຄິດຢ້ານເປັນພະຍານາກກັບປານນັ້ນ. ບັດນີ້ຄິດຢ້ານເປັນພະຍານາກ ກໍພໍດີ ຫຼັງຈາກທີ່ວ່າດົນເຕີບ ພໍດີເຫັນກູ້ໄພໂຜໆຂຶ້ນມາ ດີໃຈບັກໃຫຍ່ ດີໃຈ. ບັດນີ້ດີໃຈຈັ່ງຊັ້ນແລ້ວ ກູ້ໄພເຂົາກໍເອົາອອກບໍ່ທັນໄດ້ເນາະ ພີ່ນ້ອງເນາະ ເອົາອອກບໍ່ທັນໄດ້ ເພາະວ່າເຂົາມາເຫັນແລ້ວ ຕອນໃນມື້ທີ່ວ່າເຂົາມາເຫັນຫັ້ນນະພີ່ນ້ອງ ເຂົາກໍເອົາອອກບໍ່ທັນໄດ້ ເຂົາກໍເອົາ ມີແຕ່ວ່ານຳສານອາຫານ ຫຼືວ່ານຳສິ່ງທີ່ວ່າມັນເປັນຂອງເຫຼວທີ່ວ່າສາມາດກິນໄດ້ ໃຫ້ພວກເພິ່ນມີແຮງກ່ອນວ່າຊັ້ນຊະ ເຂົາຈຶ່ງຊິນຳເອົາອອກ. ບັດນີ້ພວກເພິ່ນກໍເລີ່ມມີຄວາມຫວັງແລ້ວ ບັດນີ້ເລີ່ມມີຄວາມຫວັງ. ຫຼັງຈາກນັ້ນກູ້ໄພເຂົາມຸດກັບຄືນໄປເນາະ ໄປລາຍງານວ່າເຫັນທັງຫ້າຄົນແລ້ວ. ບັດນີ້ພວກເພິ່ນກໍເກີດອາການຫຼອນ ແລນເພິ່ນເວົ້າວ່າ ເພິ່ນຖ້າເຂົາປະມານ 10-20 ນາທີນີ້ແຫຼະ ເປັນຄືກັນກັບ 3-4 ຊົ່ວໂມງ ຄືກັນກັບ 2-3 ວັນວ່າຊັ້ນຊະ ການລໍຄອຍເນາະພີ່ນ້ອງເນາະ. ເລີ່ມມີຫວັງແລ້ວ ແຕ່ວ່າກໍຄິດໃນໃຈອີກວ່າ ໂອ້ ຫຼືວ່າພະຍານາກປອມໂຕມາບໍ ເພິ່ນວ່າ ຄືວ່າເປັນພະຍານາກວ່າຊັ້ນຊະ ມາປອມໂຕ ມາເຮັດໃຫ້ເຮົາດີໃຈ ມາຫຼອກໃຫ້ເຮົາດີໃຈ ພຸ້ນໃດ໋ ຄວາມຫຼອນ. ແຕ່ວ່າເພິ່ນວ່າເປັນຫຍັງຈຶ່ງໃຫ້ທ້າວພູຜານັ້ນອອກມາກ່ອນ ຫຼືວ່າທ້າວມືດນັ້ນອອກມາກ່ອນ ເພິ່ນເວົ້າແນວນີ້ ເພາະວ່າທ້າວມືດເປັນຄົນທີ່ວ່າເມື່ອຍແຮງແລ້ວ ອ່ອນເພຍແຮງວ່າຊັ້ນຊະ. ຖ້າວ່າເປັນທາງບ້ານເຮົາກໍໃກ້ຊິເບິດແລ້ວ ບໍ່ມີເຫື່ອມີແຮງແລ້ວ. ແຕ່ວ່າທີມກູ້ໄພເຂົາຫັ້ນ ເຂົາເວົ້າວ່າ ເຂົາຊິເອົາຄົນທີ່ວ່າແຂງແຮງນັ້ນອອກມາກ່ອນ ແລ້ວເບິ່ງວິທີການລຳລຽງອອກ ຊິລຳລຽງອອກແບບໃດ ຖ້າວ່າຈູບນ້ຳອອກບໍ່ທັນເບິດ. ແຕ່ວ່າທັງສີ່ຄົນເພິ່ນເວົ້າ ຕອນເພິ່ນໄລຟ໌ສົດຕອນນີ້ແຫຼະພີ່ນ້ອງ ນີ້ຄືພາບເພິ່ນໄລຟ໌ສົດເພິ່ນເວົ້າ ແຕ່ບ່າວໄຊຊິເອົາມາ ເພາະວ່າເພິ່ນໄລຟ໌ສົດຍາວເປັນຊົ່ວໂມງເນາະ ແຕ່ບ່າວໄຊຊິເອົາມາເວົ້າຂະຫຍາຍໃຫ້ມັນສັ້ນລົງກວ່າເກົ່າ ເຖິງວ່າມັນຊິຍາວໆແດ່ໜ້ອຍໜຶ່ງກໍຢ່າ ແຕ່ວ່າຖ້າວ່າເຮົາຟັງແລ້ວກໍຊິເຂົ້າໃຈໂລດ ຖ້າວ່າຟັງບ່າວໄຊເວົ້າເນາະ. ບັດນີ້ເອົາທ້າວມືດອອກມາກ່ອນເນາະ ເອົາທ້າວມືດອອກມາກ່ອນ. ບັດນີ້ທ້າວມືດລາວບໍ່ເອົາຄຳເອົາຫຍັງອອກມາໃດ ເພາະລາວອອກມາແຕ່ໂຕລາວ ເພາະວ່າລາວເຂົ້າໄປຜູ້ດຽວ ໄປຫາຜູ້ດຽວ ພວກເພິ່ນຫາລວມກັນສີ່ຄົນ. ເພິ່ນກໍຍອມຮັບວ່າພວກເພິ່ນໂລບເດ້ພີ່ນ້ອງ ຕອນທີ່ເພິ່ນໄລຟ໌ສົດເພິ່ນເວົ້າຢູ່ເນາະ. ບັດນີ້ຫຼັງຈາກທີ່ວ່າທ້າວມືດອອກມາແລ້ວນີ້ ທ້າວມືດກໍມາເວົ້າວ່າກິນບາງຮ່ອນຄຳນີ້ແມ່ນອີ່ຫຼີເນາະ ເພາະວ່າທັງສີ່ຄົນກໍວ່າກິນບາງຮ່ອນຄຳອີ່ຫຼີ. ຫຼັງຈາກອອກມາແລ້ວ ບັດນີ້ມື້ອື່ນມາ ກໍຈັ່ງວ່າລຳລຽງທັງສີ່ຄົນອອກມາໄດ້. ຕອນທີ່ວ່າຊິອອກມາ ບັດນີ້ເພິ່ນນອນຖ້າ ກໍຄືມື້ໜຶ່ງເດ້ພີ່ນ້ອງ ຕອນທີ່ວ່າທ້າວມືດ ຫຼືວ່າທ້າວພູຜານັ້ນອອກມາ ມື້ອື່ນເຂົາຈັ່ງໄດ້ໄປຊ່ອຍທັງສີ່ຄົນອອກມາວ່າຊັ້ນຊະ. ມື້ນີ້ຖືວ່າເປັນວັນທີ 22 ເນາະພີ່ນ້ອງ ທີ່ວ່າບ່າວໄຊເວົ້າ ເດືອນ 6 2026. ບັດນີ້ ເພາະວ່າເພິ່ນໄລຟ໌ສົດວັນຄືນນີ້ເນາະພີ່ນ້ອງເນາະ ວັນທີ 21. ບັດນີ້ຫຼັງຈາກນັ້ນແລ້ວພີ່ນ້ອງ ທີ່ວ່າອັນນັ້ນ ທ້າວພູຜາອອກມາເນາະ ທ້າວພູຜາອອກມາໄດ້ ອອກມາລອດແລ້ວກໍມາເວົ້າສູ່ຟັງ ມາເລົ່າສູ່ຟັງ. ຖາມວ່າເພິ່ນຝັນຢູ່ບໍ່ ຢູ່ໃນນັ້ນ ຕອນທີ່ວ່າເພິ່ນນອນຢູ່ ເພິ່ນກໍຝັນຄືກັນ ແຕ່ເພິ່ນບໍ່ຢາກເລົ່າສູ່ກັນຟັງ ຢ້ານວ່າຊັ້ນຊະ. ຕອນທີ່ວ່າຊິອອກມາບັດນີ້ ທັງສີ່ຄົນນັ້ນ ມີຜູ້ໜຶ່ງທ້າວອີວ່າຊັ້ນຊະເນາະ. ຖ້າວ່າບ່າວໄຊເວົ້າຊື່ບໍ່ຖືກກໍຂໍອະໄພເນາະ. ຊິມີອ້າຍຄຳ ແລ້ວກໍທ້າວແລນເນາະ ທ້າວແລນວ່າຊັ້ນຊະ ທ້າວແລນ ຫຼືວ່າອິງ ແລ້ວກໍອີວ່າຊັ້ນຊະ. ອີຫັ້ນຝັນວ່າເພິ່ນວ່າເຂົາຫັ້ນໃຫ້ອະນຸຍາດເອົາແຮ່ຄຳອອກໄປໄດ້ ແຕ່ວ່າໃຫ້ເອົາອອກໄປເທື່ອດຽວ ໃຫ້ເອົາອອກໄປເທື່ອດຽວ ແລ້ວກໍບໍ່ໃຫ້ເຂົ້າມາອີກ ເພິ່ນວ່າ ຕາມທີ່ວ່າເພິ່ນເລົ່າໃນໄລຟ໌ສົດເດ້ ວ່າເຂົາອະນຸຍາດເອົາແຮ່ຄຳອອກມາ ເພິ່ນຈຶ່ງເອົາອອກມາໃສ່ພົກສົ່ງເດ້ພີ່ນ້ອງ. ຫຼັງຈາກນັ້ນເປັນຂ່າວກັນວ່າບໍ່ແບ່ງຄຳໃຫ້ກັນຫັ້ນເດ້ ເອົາໃສ່ພົກສົ່ງອອກມານຳ. ບັດນີ້ເພິ່ນຫໍ່ເປັນພົກອອກມາວ່າຊັ້ນຊະ ເພິ່ນຫໍ່ເປັນພົກອອກມາ. ບັດນີ້ເພິ່ນຝັນ ເພິ່ນວ່າຜູ້ໜຶ່ງວ່າຝັນວ່າເຈົ້າທີ່ເຈົ້າທາງຫັ້ນ ເຂົາໃຫ້ ເຈົ້າຖ້ຳເຂົາໃຫ້ເອົາ ອະນຸຍາດໃຫ້ເອົາຄຳອອກໄປໄດ້ ເພິ່ນວ່າ ເພິ່ນຈະເອົາອອກມາ. ຫຼັງຈາກນັ້ນເພິ່ນກໍເອົາຄຳອອກມາອີ່ຫຼີ ເພິ່ນກໍວ່າເອົາມາແລ້ວກໍບໍ່ໄດ້ຫຼາຍດອກວ່າຊັ້ນຊະ ບໍ່ໄດ້ຫຼາຍກໍຂາຍ ກໍວ່າຊິມາເຮັດບຸນເຮັດບາບ ເພາະວ່າເພິ່ນອະທິຖານໄວ້ຢູ່ໃນຖ້ຳວ່າ ຄັນອອກໄປໄດ້ເນາະ ຄັນວ່າອະນຸຍາດໃຫ້ເອົາແຮ່ຄຳອອກໄປ ກໍຊິເອົາໄປຊື້ງົວ ຊື້ໝູມາເສຍເຄາະເສຍເຂັນ ຫຼືວ່າມາບວງສວງວ່າຊັ້ນຊະ ມາເຮັດພິທີກຳແກ້ບາແກ້ບຸນເຮັດບຸນໃຫ້. ແຕ່ວ່າເອົາອອກມາເພິ່ນວ່າກໍຂາຍບໍ່ໄດ້ຫຼາຍຫັ້ນນະ. ບັດນີ້ເລື່ອງທີ່ມັນເປັນປະເດັນກໍຄືເພິ່ນເອົາອອກມາ ກໍຄືຖົງສອງຖົງ ຫຼັງທີ່ບ່າວໄຊເອົາໃຫ້ເບິ່ງເນາະພີ່ນ້ອງເນາະ ຕອນທີ່ວ່າບ່າວໄຊເລົ່າເນາະ ຖົງສອງຖົງທີ່ວ່າເພິ່ນພາຍອອກມາ ຕອນທີ່ວ່າເພິ່ນອອກມາໄດ້ຫັ້ນນະ ເປັນພົກຫັ້ນ ເພິ່ນວ່າໃນຫັ້ນມັນມີຈົກມີສຽມນຳ ເພິ່ນວ່າ ບໍ່ແມ່ນມີແຕ່ຄຳ ເພິ່ນວ່າກໍເລີຍເອົາອອກມານຳ ເພິ່ນວ່າຂອງທີ່ເພິ່ນເອົາເຂົ້າໄປ. ແຕ່ສຳລັບບ່າວໄຊຄິດນີ້ ບໍ່ເອົາອອກມາດອກເນາະ ມັນໜັກ ມັນເມື່ອຍ ເຮົາເມື່ອຍພໍຕາຍແລ້ວວ່າຊັ້ນຊະ. ເຮົາເມື່ອຍພໍແຮງແລ້ວ ບໍ່ຕ້ອງເອົາອອກມາດອກ. ບ່າວໄຊຄິດວ່າມັນຕ້ອງແມ່ນຂອງທີ່ມີຄ່າ ເພາະວ່າຄຳທີ່ວ່າທ້າວມືດໄປຫາໄດ້ຫັ້ນ ໄດ້ຫຼາຍເຕີບເດ້ພີ່ນ້ອງ ໄດ້ຫຼາຍກວ່າໝູ່. ບັດນີ້ບ່ອນທີມງານທີ່ເພິ່ນຝັງໄວ້ຫັ້ນ ຕາມທີ່ວ່າບ່າວໄຊຄິດເນາະ ເພິ່ນຝັງໄວ້ ບັດນີ້ທ້າວມືດອອກມາກ່ອນ ອອກມາກ່ອນທັງສີ່ຄົນ ທັງສີ່ຄົນກໍຊິໄປຂຸດເອົາ ຈັ່ງໃດກໍເຮົາກໍຊິລອດແລ້ວ ກໍຊິເອົາຄຳເມືອນຳ ຄວາມໝາຍວ່າແບບນີ້ແຫຼະ ກໍຈະເອົາມາຂາຍ. ບັດນີ້ຫຼັງຈາກເອົາອອກມາແລ້ວ ທ້າວມືດກໍມາແຊວ່າທ້າວມືດບໍ່ໄດ້ ເພາະຄຳລາວໄດ້ຫຼາຍກວ່າໝູ່ເດ້. ບັດນີ້ເຂົາເອົາຄຳລາວເບິດວ່າຊັ້ນຊະ ລາວກໍເລີຍອອກມາແຊຕອນທີ່ມັນເປັນຂ່າວເລື່ອງຄຳນະພີ່ນ້ອງ. ຫຼັງຈາກກ່ອນທີ່ວ່າຊິອອກມາພີ່ນ້ອງ ກ່ອນທີ່ວ່າກູ້ໄພເຂົາໄປເຫັນແລ້ວ ເຂົາເອົາທ້າວມືດອອກມາກ່ອນ. ບັດນີ້ທ້າວແລນເນາະ ຫຼືວ່າທ້າວແລນຫັ້ນແຫຼະ ແລນ ທ້າວແລນເພິ່ນໄດ້ຍິນສຽງ ອັນນີ້ບໍ່ໄດ້ຝັນເດີພີ່ນ້ອງເດີ ເພິ່ນໄດ້ຍິນສຽງເສບເນາະພີ່ນ້ອງເນາະ ສຽງເສບແບບດົນຕີໄທ ຢູ່ທາງດ້ານໃນຫັ້ນວ່າຊັ້ນຊະ ສຽງເສບແບບດົນຕີໄທ ຈັກແມ່ນສຽງເສບມາແຕ່ໃສບໍ່ຈັກໂຕນີ້ ຫາກໄດ້ຍິນແຕ່ເພິ່ນຜູ້ດຽວ ຕ້ອງແຕ່ງ ຕ້ອງແຕ່ງນີ້ແຫຼະ ແບບຄືສຽງລະນາດ ສຽງແບບຄືຜີນາງລຳຟ້ອນວ່າຊັ້ນຊະ. ແຕ່ວ່າທ້າວແລນໄດ້ຍິນຜູ້ດຽວ ຂົນຄີງລຸກເລີຍເພິ່ນວ່າ ຕອນນັ້ນນະ. ບັດຕອນຊິອອກມາບັດນີ້ ພໍ່ຄຳ ຫຼືວ່າອ້າຍຄຳເພິ່ນກໍຝັນ ຜູ້ທີ່ວ່າເພິ່ນອາຍຸຫຼາຍກວ່າໝູ່ນະພີ່ນ້ອງ ທີ່ວ່າອາຍຸຫຼາຍກວ່າໝູ່ຢູ່ໃນທີມຫັ້ນແຫຼະ ເພິ່ນຝັນວ່າມັນເປັນແບບລັກສະນະແບບຕຳຫຼວດ ຫຼືວ່າທະຫານນີ້ແຫຼະ ເຂົາຍາມຢູ່ເປັນຊັ້ນເປັນຊັ້ນຢູ່ໃນຖ້ຳນັ້ນ ຢູ່ໃນຖ້ຳນັ້ນວ່າອະນຸຍາດໃຫ້ອອກໄດ້ ແລ້ວກໍຫ້າມເຂົ້າມາອີກ ຫ້າມເຂົ້າມາອີກເດັດຂາດວ່າຊັ້ນຊະ. ຫຼັງຈາກນັ້ນ ຜູ້ທີ່ເຂົາຈູນ້ຳ ນ້ຳກະບົກແບບອັດສະຈັນເລີຍເດ້ ນ້ຳກະບົກ ທັງສີ່ຄົນກໍຍ່າງອອກມາເລີຍ ຄ່ອຍຄານອອກມາ ມາຮອດໂຖງທີສີ່ກໍຍ່າງອອກມາພ້ອມກັບກູ້ໄພເລີຍ ຕອນທີ່ເພິ່ນຝັນນະພີ່ນ້ອງ. ແລ້ວກໍມີອີກຜູ້ໜຶ່ງທີ່ວ່າຝັນວ່າເຈົ້າທີ່ເຈົ້າທາງເນາະພີ່ນ້ອງເນາະ ເຈົ້າທີ່ເຈົ້າທາງເພິ່ນວ່າເພິ່ນຂໍເອົາແຮ່ຄຳທີ່ວ່າມັນຍັງເຫຼືອ ເພິ່ນວ່າເພິ່ນນອນໃນມື້ທີ່ວ່າກູ້ໄພມາຊ່ອຍເພິ່ນ ມາຊ່ອຍທ້າວມືດອອກມາແລ້ວ ກາງຄືນມາເພິ່ນກໍຝັນວ່າເຂົາອະນຸຍາດໃຫ້ເອົາອອກໄປເນາະ ຫຼືວ່າເຈົ້າຂອງຈະເອົາອອກໄປເອງບໍ່ ນີ້ບ່າວໄຊກໍບໍ່ຮູ້ຄືກັນເນາະ ບ່າວໄຊກໍຄິດຊື່ໆວ່າເພິ່ນຝັນແທ້ຫຼືບໍ່ ຫຼືວ່າເພິ່ນບໍ່ຝັນ ຫຼືວ່າເຮົາຢາກໄດ້ບໍ່ຈັ່ງຊີ້ນະ ເພິ່ນກໍເວົ້າວ່າເພິ່ນກໍມີຄວາມຢາກໄດ້ ກໍມີຄວາມໂລບ ເພິ່ນກໍເວົ້າຢູ່ໃນຫັ້ນ ຢູ່ໃນໄລຟ໌ສົດ. ແຕ່ສຳລັບບ່າວໄຊຄິດວ່າ ຄືຊິແມ່ນຢາກເອົາອອກມາຫັ້ນເດ້ວ່າຊັ້ນຊະ ມັນກໍເລີຍເປັນເລື່ອງເປັນລາວກັນເນາະ ທ້າວມືດລາວຄົນສັດຊື່ ລາວບໍ່ເອົາອີ່ຫຍັງອອກມາ ບ່າວໄຊວ່າ. ຫຼັງຈາກທີ່ລາວບໍ່ເອົາອອກມາແລ້ວ ລາວກໍມາເວົ້ານະ ເພາະວ່າລາວບໍ່ໄດ້ນຳໝູ່ ໝູ່ເອົາເບິດວ່າຊັ້ນຊະ ເພິ່ນກໍວ່າເພິ່ນເອົາມາສົ່ງ ແລ້ວກໍເອົາໄປຂາຍ ແລ້ວກໍມາເຮັດບຸນ ມາເຮັດບຸນອຸທິດກຸສົນ ຫຼືວ່າໄປມາຊື້ໝູຊື້ງົວມາບວງສວງວ່າຊັ້ນຊະ ຊິເຮັດບຸນອຸທິດໃຫ້ຕາມເຜົ່າເພິ່ນນັ້ນແຫຼະ. ແຕ່ວ່າບັດນີ້ທ້າວມືດວ່າຊັ້ນຊະ ທ້າວມືດ ຫຼືວ່າທ້າວພູຜາບໍ່ໄດ້ນຳ ກໍເລີຍມາແຊ ມັນຈຶ່ງເປັນເລື່ອງກັນ ມັນຈຶ່ງເປັນເລື່ອງກັນແບບນີ້. ແລ້ວກໍທ້າວອິງເນາະ ເພິ່ນຝັນ ເພິ່ນວ່າມີຜູ້ຍິງສອງຄົນ ດັ່ງທີ່ບ່າວໄຊເວົ້າຕັ້ງແຕ່ຕົ້ນວ່າ ເຂົາມາຂໍຢາກໄດ້ໄປເປັນຜົວວ່າຊັ້ນຊະ ແຕ່ວ່າຖ້າວ່າບໍ່ໄດ້ເຈົ້າ ເຂົາຊິເອົາສອງຄົນວ່າຊັ້ນຊະ ຫາກຈະແມ່ນຊິເອົາຜູ້ໃດ. ຕອນນັ້ນເພິ່ນກໍຄິດໜັກ ເພາະວ່າມີຫ້າຄົນ ບໍ່ຮູ້ວ່າມີອີກສອງຄົນທີ່ວ່າຕິດຢູ່ໃນຖ້ຳນະພີ່ນ້ອງ ເພິ່ນກໍຄິດໜັກຄືກັນ. ແຕ່ວ່າຖືວ່າອອກມາແລ້ວກໍມີສອງຄົນ ເພິ່ນກໍຄິດໃນຄວາມຝັນ ເພິ່ນກໍເລີຍມາເລົ່າສູ່ຟັງຕອນນີ້. ຖ້າວ່າຊິເວົ້າສູ່ຟັງຕອນທີ່ວ່າຢູ່ໃນຖ້ຳ ກໍຢ້ານທັງຫ້າຄົນແຕກຕື່ນ. ວ່າຕອນທີ່ວ່າຢູ່ໃນຖ້ຳ ເພິ່ນເວົ້າ ເພິ່ນຖາມທ້າວມືດ ທ້າວພູຜາທີ່ວ່າອອກມາກ່ອນນະ ວ່າຝັນຫຍັງບໍ່? ແຕ່ວ່າທ້າວພູຜານັ້ນວ່າບໍ່ໄດ້ຝັນຫຍັງພີ່ນ້ອງ ບໍ່ໄດ້ຝັນຫຍັງ. ແຕ່ວ່າບັດຫຼັງຈາກອອກມາ ເພິ່ນວ່າຝັນຂະໜາດບັດນີ້. ແຕ່ວ່າມັນກໍກົງກັນເນາະພີ່ນ້ອງເນາະ ກັບທ້າວມືດວ່າເວົ້າເລື່ອງຜີແມ່ໝ້າຍ ເວົ້າເລື່ອງຜີຜູ້ຍິງຫັ້ນນະ ທີ່ວ່າເພິ່ນເຄີຍໄປເອົາສົມບັດຢູ່ຫັ້ນກ່ອນ ແລ້ວກໍຕາຍຢູ່ໃນຖ້ຳຫັ້ນນະ ຕາຍຢູ່ໃນຖ້ຳ ແລ້ວກໍຢາກໄດ້ສອງຄົນນັ້ນເປັນຜົວວ່າຊັ້ນຊະ. ເປັນຫຍັງຄືບໍ່ເອົາທ້າວມືດ? ທ້າວມືດຍັງໂສດຢູ່ ຕອນທີ່ວ່າທ້າວມືດເວົ້າ. ອັນນີ້ມັນກໍກ່ຽວກັນເດ້ພີ່ນ້ອງ ມັນກໍກ່ຽວກັນວ່າທ້າວມືດຝັນວ່າຜີຜູ້ຍິງ ແລ້ວກໍທ້າວອິງກໍຝັນເຫັນຜີຜູ້ຍິງເນາະພີ່ນ້ອງເນາະ. ໜ້າຈະແມ່ນຜີແມ່ໝ້າຍບໍ່ຈັກ ບ່າວໄຊຄິດຕາມບ່າວໄຊຄິດໄດ໋ນີ້. ແຕ່ວ່າທີມງານເພິ່ນເຂົ້າໄປ ແມ່ນເພິ່ນເຂົ້າໄປເອົາຄຳພີ່ນ້ອງ ເອົາຄຳອອກມາອີ່ຫຼີເນາະ. ແຕ່ວ່າຕອນທີ່ວ່າອອກມາກໍເອົາອອກມານຳໄດ໋ຄຳ ແຮ່ຄຳວ່າຫຼາຍໆເຕີບວ່າຊັ້ນຊະ. ແຕ່ວ່າເພິ່ນຂາຍ ວ່າເພິ່ນຂາຍກໍໄດ້ເງິນບໍ່ຫຼາຍດອກ ເພິ່ນເອົາໄປເຮັດພິທີອີ່ຫຍັງກໍຈົນໄດ້ຈົກເງິນເຈົ້າຂອງໃສ່ ອັນນີ້ແມ່ນແທ້ບໍ່ ຫຼືບໍ່ແມ່ນ ເພິ່ນເວົ້າແບບນີ້. ບ່າວໄຊກໍເລີຍເອົາມາເວົ້ານຳວ່າຊັ້ນຊະພີ່ນ້ອງ ເອົາມາເວົ້ານຳ. ແລ້ວກໍອີກຢ່າງໜຶ່ງເນາະ ຕອນທີ່ວ່າທ້າວແລນເພິ່ນເວົ້າວ່າ ເພິ່ນເຂົ້າໄປແຕ່ວັນທີ 17 ວັນທີ 7 ຈົນ 3 ວັນເນາະ ວັນທີ 20 ເພິ່ນຈຶ່ງຕິດ ເພິ່ນຈຶ່ງວ່າຝົນຕົກຮຳເພິ່ນວ່າຊັ້ນຊະ. ເພິ່ນເຂົ້າໄປຫາຄຳທັງສີ່ຄົນ ເພິ່ນເຂົ້າໄປກ່ອນ ເຂົ້າໄປກ່ອນສອງຄົນ. ບ່າວໄຊຟັງເພິ່ນເວົ້າ ບ່າວໄຊຄິດວ່າບ່າວໄຊຟັງບໍ່ຜິດແນ່ນອນ. ບ່າວໄຊຕັ້ງໃຈຟັງ ແລ້ວກໍມາເວົ້າສູ່ຟັງ. ເພິ່ນເຂົ້າໄປກ່ອນສອງຄົນ ບ່າວໄຊວ່າ ຖ້າວ່າເພິ່ນເຂົ້າໄປກ່ອນສອງຄົນ ສຳລັບບ່າວໄຊຄິດໄດ໋ ເພິ່ນຕ້ອງເຂົ້າໄປເລິກກວ່າສອງຄົນ. ຖ້າວ່າເພິ່ນຖອຍອອກມາ ເພາະວ່າຖ້ຳມັນອອກເຂົ້າຮູດຽວ ອອກຮູດຽວ ເຂົ້າທາງດຽວ ອອກຮູດຽວວ່າຊັ້ນຊະ. ຖ້າວ່າເພິ່ນຖອຍອອກມາປຶບ ແນ່ນອນຕ້ອງເຈີສອງຄົນໂລດ ຕ້ອງເຈີສອງຄົນ ບໍ່ຢູ່ໂຖງໃດກໍໂຖງໜຶ່ງວ່າຊັ້ນຊະ. ແຕ່ວ່າອັນນີ້ເພິ່ນບໍ່ເຫັນ ເພິ່ນບໍ່ເຈີ ມາເຈີຕັ້ງແຕ່ທ້າວມືດ ຖ້າວ່າທ້າວມືດເຂົ້າໄປຜູ້ດຽວໄດ໋ ຕາມເພິ່ນເວົ້ານີ້. ບ່າວໄຊກໍແປກເນາະພີ່ນ້ອງເນາະ ຄົນເຂົ້າໄປກ່ອນເປັນຫຍັງຄືວ່າມາຢູ່ໃນໂຖງທີຫ້າ ຄົນເຂົ້າໄປນຳຫຼັງຄືວ່າຢູ່ສອງຄົນທີ່ວ່າເຂົ້າໄປນຳຫຼັງ ຄືວ່າຢູ່ໃນໂຖງ ຄືວ່າບໍ່ເຫັນກັນວ່າຊັ້ນຊະ ຄືເຂົ້າໄປເລິກແທ້. ອັນນີ້ບ່າວໄຊກໍແປກຄືກັນເນາະ ຄິດວ່າເພິ່ນບາງເທື່ອສອງຄົນອາດຊິເວົ້າລົບຫຼູ່ບໍ່ ຫຼືວ່າໄປພໍ້ສິ່ງຂອງທີ່ມັນມີຄ່າບໍ່ຊີ້ນະ ຈຶ່ງວ່າອອກມາບໍ່ໄດ້ ຈຶ່ງວ່າເປັນປິດສະໜາເລີຍຕອນນີ້. ເຂົາກໍຫ້າມເຂົ້າໄປໃນຖ້ຳນັ້ນເລີຍ ກໍຖືວ່າຊ່ອຍບໍ່ໄດ້ວ່າຊັ້ນຊະພີ່ນ້ອງ. ທາງຄອບຄົວເພິ່ນກໍໄດ້ເຮັດບຸນຫາແລ້ວ ດັ່ງທີ່ບ່າວໄຊໄດ້ເວົ້າໄປເນາະ ໄດ້ເຮັດບຸນຫາແລ້ວ. ແຕ່ວ່າທີ່ວ່າມັນກົງກັນກໍຄືເຂົາຂໍສອງຄົນນີ້ຕິພີ່ນ້ອງ ດັ່ງທີ່ວ່າທ້າວອິງເພິ່ນຝັນວ່າເຂົາຂໍສອງຄົນຢູ່ ຖ້າວ່າບໍ່ອອກພາຍໃນ 3 ວັນ ກໍຄືຕອນທີ່ວ່າກູ້ໄພຊິມາເຫັນຫັ້ນແຫຼະ ແມ່ນຖ້ຳຊິຖະຫຼົ່ມ. ມັນກໍຕົງກັນກັບຫຼັງຈາກທີ່ວ່າເພິ່ນອອກມາວິດແລ້ວ ທັງຫ້າຄົນອອກມາວິດແລ້ວພີ່ນ້ອງ ຄົນເກັ່ງກາດຍັງຊອກຫາຢູ່ ທີມງານກູ້ໄພຍັງເຂົ້າໄປຢູ່ນະ ແຕ່ວ່າເຂົ້າໄປເທື່ອນີ້ ພໍດີດິນມັນເລີ່ມເຈື່ອນ ຫີນມັນເລີ່ມແຕກ ຫີນສະໄຫຼລົງ ບ່ອນທີ່ວ່າເຄີຍຜ່ານໄດ້ກໍຜ່ານບໍ່ໄດ້. ອັນນີ້ມັນກໍກົງກັບຄວາມຝັນຢູ່ພີ່ນ້ອງເອີຍ. ຖ້າວ່າຈະບໍ່ອອກມາ ຖ້ຳມັນຊິຖະຫຼົ່ມວ່າຊັ້ນຊະ ກໍຄືເອີ້ນວ່າເຈົ້າຖ້ຳເພິ່ນບໍ່ໃຫ້ເຂົ້າແລ້ວວ່າຊັ້ນຊະ. ເພິ່ນປິດແລ້ວ ຖືວ່າທັງສອງຄົນນີ້ເພິ່ນເອົາຢູ່ນຳແລ້ວ ສຳລັບບ່າວໄຊຄິດເດ້. ຖ້າວ່າກູ້ໄພຍັງຂືນ ຍັງຝ່າຝືນຢູ່ນີ້ ເພິ່ນກໍຊິເຮັດໃຫ້ຖ້ຳນັ້ນຖະຫຼົ່ມວ່າຊັ້ນຊະ ຖ້າວ່າບໍ່ອອກມາ. ອັນນີ້ມັນກໍກົງກັບຄວາມຝັນທີ່ເພິ່ນເວົ້າວ່າ ຄັນບໍ່ອອກໄປພາຍໃນ 3 ວັນນີ້ ແມ່ນຖ້ຳຊິປິດ ຊິຖະຫຼົ່ມວ່າຊັ້ນຊະ. ອັນນີ້ຄືເລື່ອງທີ່ວ່າເພິ່ນເລົ່າມາເນາະ ເພິ່ນເລົ່າໃນໄລຟ໌ສົດຕອນທີ່ເພິ່ນຢູ່ໃນຖ້ຳພີ່ນ້ອງ. ນີ້ຄືຄວາມຝັນຂອງທັງສີ່ຄົນ ຫຼືວ່າປະສົບການຕອນທີ່ເພິ່ນຢູ່ໃນຖ້ຳເນາະພີ່ນ້ອງເນາະ. ຕອນທີ່ວ່າຢູ່ໃນຖ້ຳ ບ່າວໄຊເອົາມາເວົ້າສູ່ຟັງເນາະ ກໍຖືວ່າຍາວເຕີບເດ້ພີ່ນ້ອງ. ຖ້າວ່າພີ່ນ້ອງຟັງຈົບນີ້ເຂົ້າໃຈແນ່ນອນ. ຖ້າໄປຟັງໃນໄລຟ໌ສົດ ເພິ່ນເວົ້າບາງຄັ້ງມັນກໍຢາກສັບສົນແດ່ ແຕ່ວ່າບ່າວໄຊກໍ ຫຍິບເອົາມາເວົ້າໃຫ້ພີ່ນ້ອງເຮົາໄດ້ເຂົ້າໃຈ. ບໍ່ຮູ້ວ່າຊິເຂົ້າໃຈສ່ຳໃດ ອັນນີ້ກໍບໍ່ຮູ້ຄືກັນເນາະ. ແຕ່ວ່າບ່າວໄຊກໍສະເໜີໄດ້ສ່ຳນີ້ເນາະພີ່ນ້ອງເນາະ. ມີຫຍັງທີ່ວ່າເປັນເລື່ອງລາວທາງຂອງບຸກຄົນທີ່ວ່າອອກມາຈາກຖ້ຳ ຫຼືຢູ່ໃນຖ້ຳ ແລ້ວກໍຄອບຄົວເຂົາເປັນຈັ່ງໃດເນາະ ບ່າວໄຊຊິເອົາມານຳສະເໜີໃຫ້ພີ່ນ້ອງເຮົາໄດ້ຮັບຮູ້ໃນທຸກໆມື້ທຸກໆວັນເນາະ ວ່າເປັນຈັ່ງໃດເນາະ. ໂດຍສະເພາະແມ່ນສອງຄົນເນາະ ທີ່ວ່າຜົວເພິ່ນຕິດຢູ່ໃນຖ້ຳອອກມາບໍ່ໄດ້ ຄືສາວປິນ ແລ້ວກໍສາວພອນເນາະ. ຕອນນີ້ຖືວ່າຕ້ອງໄດ້ທຳໃຈໜັກວ່າຊັ້ນຊະ. ການຈາກກັນກໍຄືໂດຍທີ່ວ່າບໍ່ໄດ້ອຳລາກັນຈັກຄຳເລີຍ ໄດ້ເຫັນຕັ້ງແຕ່ໃນຄວາມຝັນ ດັ່ງທີ່ບ່າວໄຊໄດ້ເວົ້າໄປເນາະ. ຕອນນີ້ຖືວ່າບ່າວຕຽງທອງກັບບ່າວຍາວເນາະ ເພິ່ນກໍໄດ້ເລີ່ມສ້າງເຮືອນໃຫ້ແລ້ວ. ບ່າວໄຊກໍຖືວ່າດີໃຈນຳເພິ່ນເນາະ. ບ່າວໄຊຊິມາອັບເດດສູ່ຟັງເດີ ວ່າເພິ່ນສ້າງເຮືອນໃຫ້ສາວພອນໄປຮອດໃສແລ້ວ. ເອົາຄລິບນີ້ສາກ່ອນພີ່ນ້ອງ. ເອົາ ຂອບອົກຂອບໃຈຫຼາຍໆ ພີ່ນ້ອງທີ່ວ່າເຂົ້າມາຮັບຊົມຮັບຟັງຄລິບຂອງບ່າວໄຊຈົນຈົບເນາະ. ຂອບໃຈຫຼາຍໆ ພີ່ນ້ອງ. ສະຫວັດດີຄັບ. ມື້ວັນທີຊິອອກມາຫັ້ນນະ ຕອນນັ້ນຫັ້ນປະມານທ່ຽງຄືນບໍ່ ຫຼືວ່າຕອນໃດຫັ້ນແຫຼະ ຍິນຄ້າຍຄືສຽງຄົນກວນນ້ຳນີ້ນະ ຢູ່ໃນຖ້ຳຫັ້ນນະ ແຕ່ວ່າບໍ່ມີຄົນ ບໍ່ມີ ເຮົາກໍແລ່ນເນາະ ເຮົາກໍແລ່ນລົງໄປເບິ່ງນະ ບໍ່ມີເລີຍ ບໍ່ມີຄົນນັ້ນທີ່ວ່າກວນນ້ຳຫັ້ນນະ. ເພາະວ່າຢູ່ຄຸຫັ້ນກໍປະຢູ່ເທິງຫັ້ນກໍຕົກລົງເລີຍ. ແຕ່ມັນຍິນສຽງແປກປະຫຼາດຫັ້ນນະ ກໍມີຫັ້ນແຫຼະ ພໍອອກມາແລ້ວກໍມີຫຼາຍອັນຫຼາຍແນວນະທີ່ຝັນເຫັນຫັ້ນນະ. ແລ້ວອັນຂ້ອຍກໍຍັງຝັນວ່າມີຜູ້ສາວສອງຄົນມາມັກຂ້ອຍຫັ້ນນະ ມາມັກຂ້ອຍ ແລ້ວວ່າອັນ ມາມັກຂ້ອຍວ່າຈະເອົາຂ້ອຍເປັນຜົວ ອັນຢູ່ໃນຖ້ຳຫັ້ນວ່າຊິເອົາຂ້ອຍເປັນຜົວ ວ່າ ໂອ້ ເປັນຜົວກໍຢ່າ ແຕ່ຂ້ອຍຂໍເມືອກ່ອນ ຂ້ອຍຊິເມືອແລ້ວ ຂ້ອຍບໍ່ຢາກຢູ່ ຢູ່ນີ້ນະມັນໜາວ ຂ້ອຍເວົ້າໃນຄວາມຝັນຫັ້ນ. ແລ້ວເຂົາລະແຕ່ງອາຫານໃຫ້ຂ້ອຍກິນ. ໃນຄວາມຝັນນັ້ນ ຂ້ອຍຈຶ່ງຮູ້ສຶກວ່າຫິວເຂົ້າຫຼາຍຫັ້ນນະ ຕອນນັ້ນນະ ຍັງບໍ່ທັນເຈີກູ້ໄພດອກ ຂ້ອຍຝັນຫັ້ນນະ ແລ້ວໄດ້ຝັນແນວນັ້ນ ແລ້ວກໍບັດນັ້ນນະ ຂ້ອຍຖາມວ່າທາງອອກເດ ມັນມີທາງໃດແດ່ວ່າຊີ້ ແລ້ວບໍ່ມີທາງອອກເລີຍບັດນີ້ນະ ລາວວ່າມີທາງອອກທາງດຽວ ເຂົາແນະນຳໃຫ້ ທາງອອກກໍຄືທາງອັນອອກ ແມ່ນແລ້ວ ອອກມາ ໄປນຳກັນແນ່ນອນ. ແລ້ວເຂົາຫັ້ນເວົ້າວ່າ ເຂົາຊິຂໍອີກສອງຄົນວ່າຊີ້ ຂໍສອງຄົນຢູ່ນີ້ເດີວ່າຊີ້ ໃນຄວາມຝັນຫັ້ນນະ. ອັນນີ້ກໍບໍ່ກ້າເວົ້າໃຫ້ເຂົາຟັງ ອັນຫ້າຄົນຕອນນັ້ນຫັ້ນ ບໍ່ຮູ້ວ່າມີເຈັດຄົນຕອນນັ້ນຫັ້ນ ລະເວົ້າວ່າເຂົາຊິເອົາສອງຄົນໄວ້ນີ້ເດີວ່າຊີ້. ເອົ້າ ແມ່ນໃຜວະ? ຂ້ອຍກໍບໍ່ກ້າເວົ້າໃຫ້ອ້າຍນ້ອງຫ້າຄົນຟັງເລີຍເນາະ. ແລ້ວຂ້ອຍອັນອອກມາພີ້ ຂ້ອຍຈຶ່ງເວົ້າໃຫ້ເຂົາຟັງ ເພາະວ່າແຕ່ຫ້າຄົນ ບໍ່ຈັກຊິແມ່ນໃຜ. ຂ້ອຍກໍຢ້ານ ຂ້ອຍຄົນໜາວດຸກເດ້ ຂ້ອຍເວົ້ານີ້. ຕອນແລກໆກໍບໍ່ຮູ້ແຫຼະວ່າມີ ແມ່ນໆ ຕອນແລກກໍບໍ່ຮູ້ວ່າມີອີກສອງຄົນ ຄິດວ່າມີແຕ່ຫ້າຄົນ ເຮົາ ລະບໍ່ຄິດຢາກເວົ້າໃຫ້ເຂົາຢ້ານຫັ້ນນະ ວ່າເຂົາຊິຂໍສອງຄົນຫັ້ນໄວ້ນີ້ ແລ້ວບໍ່ກ້າເວົ້າໃຫ້ໃຜຟັງເລີຍເລື່ອງນີ້ນະ. ສ່ວນກະແສດຣາມາທີ່ອັນພູຟ້າເວົ້າຫັ້ນ ກະບໍ່ມີຄວາມຈິງເນາະ ເພາະວ່າລາວແບບວ່າເຂົ້າໄປແລ້ວນອນຕະຫຼອດນະ ລາວບໍ່ຮູ້ອີ່ຫຍັງເລີຍ ເພາະເຮົາມາເຮັດພິທີຫຍັງກໍບໍ່ໄດ້ມາເຮັດນຳເລີຍ ກໍຄືອັນເວົ້າຫັ້ນແຫຼະ. ໂອ້ຍ ເວົ້າໂລດນະ ມັນນອນ ນອນຮູ້ຫຍັງ ມີແຕ່ຄົນ ແມ່ນແລ້ວ ຄິດວ່າຊິຕາຍແລ້ວນະ ຄືເຮົາເວົ້ານັ້ນແຫຼະ. ມີແຕ່ນອນ. ໂອ້ ຄັນວ່າ ລຸກກໍບໍ່ຮູ້ຈັກລຸກ ວ່າມັນເປັນຂ່າວດັງແນວນີ້ນະ ເຮົານີ້ໄປເອົາໄຫຄຳມາອອກມາແທ້ ແຕ່ວ່າເຮົາຍັງຄອບຄອງວ່າເປັນໄປບໍ່ໄດ້ດອກ ທີ່ເຮົາຍັງມານັ່ງຢູ່ໃນນີ້ນະ. ຖາມມືດວ່າມືດໂຕກໍຝັນຫຍັງຄືເຂົາ ແຕ່ວ່າລາວກໍບໍ່ໄດ້ຝັນ ແຕ່ວ່າ ບໍ່ໄດ້ຝັນ ແຕ່ວ່າລາວອອກມາແລ້ວ ລາວວ່າມີແຕ່ຄວາມຝັນນັ້ນນະ ແຕ່ວ່າລາວວ່າຢ້ານເຮົາຢ້ານ. ຫຼັບແລ້ວບັດນີ້ ເຂົາຊ່ວຍເຫຼືອເອົາຊີວິດມາລອດ ມັນຍັງໄປແລ້ວ ມັນຍັງເຂົ້າແລ້ວ ໂອ້ ນີ້ຫຼັບແລ້ວ ແລ້ວກໍແຈ້ງ ຂ້າພະເຈົ້ານີ້.